ກອງປະຊຸມສຸດຍອດຄັ້ງທີ 15 ລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກປະຊາຊົນກຳປູເຈຍ. ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ຄະນະຜູ້ແທນຂັ້ນສູງຂອງພັກປະຊາຊົນກຳປູເຈຍ ນຳໂດຍສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນເຊນ ປະທານພັກປະຊາຊົນກຳປູເຈຍ, ປະທານສະພາສູງ ໄດ້ເດີນທາງມາຮ່ວມກອງປະຊຸມສຸດຍອດຄັ້ງທີ 15 ລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກປະຊາຊົນກຳປູເຈຍ ທີ່ນະຄອນຫຼວງວຽງຈັນ ໃນວັນທີ 7 ກຸມພາ 2025. ສອງຝ່າຍໄດ້ແຈ້ງໃຫ້ກັນຊາບກ່ຽວກັບສະພາບການພົ້ນເດັ່ນຂອງແຕ່ລະປະເທດ, ແລກປ່ຽນຄຳຄິດຄຳເຫັນກ່ຽວກັບສະພາບການສາກົນ ແລະ ພາກພື້ນທີ່ມີຄວາມສົນໃຈຮ່ວມກັນ. ສອງຝ່າຍໄດ້ຮ່ວມກັນທົບທວນຄືນການຮ່ວມມືສອງພັກສອງລັດໃນໄລຍະຜ່ານມາ ແລະ ໄດ້ປຶກສາຫາລືທິດທາງເສີມຂະຫຍາຍການພົວພັນຮ່ວມມືໃນຕໍ່ໜ້າ. ສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນເຊນ ແລະ ທ່ານ ໄຊສົມພອນ ພົມວິຫານ ພ້ອມດ້ວຍຄະນະ ໄດ້ດຳເນີນການພົບປະເປັນທາງການທີ່ຫໍສະພາແຫ່ງຊາດ ເພື່ອພ້ອມກັນທົບທວນຄືນການພົວພັນຮ່ວມມືສອງຝ່າຍ ພ້ອມທັງກຳນົດທິດທາງການຮ່ວມມືໃນຕໍ່ໜ້າ. ໃນການພົບປະຄັ້ງນີ້, ປະທານສະພາແຫ່ງຊາດລາວ ໄດ້ຕີລາຄາສູງຕໍ່ການຢ້ຽມຢາມລາວຢ່າງເປັນທາງການ ເປັນຄັ້ງທຳອິດຂອງສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນເຊນ ໃນນາມທີ່ເປັນປະທານສະພາສູງແຫ່ງລາຊະຈັກກຳປູເຈຍ. ໃນການຢ້ຽມຢາມລາວຢ່າງເປັນທາງການຄັ້ງນີ້, ສົມເດັດຍັງໄດ້ພົບປະກັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີອີກດ້ວຍ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມັງກອນ 2025 ຈັດຂຶ້ນໃນວັນທີ 3 ຫາວັນທີ 4 ກຸມພາ 2025 ທີ່ສຳນັກງານນາຍົກລັດຖະມົນຕີ, ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນ ຕົ້ນ. ໄຟຟ້າລາວຂໍຢືນຢັນວ່າ ລັດຖະບານລາວ ກໍຄືລັດວິສາຫະກິດໄຟຟ້າລາວ ຈະບໍ່ສົ່ງໄຟ ຫຼື ຂາຍໄຟໃຫ້ຜູ້ກະທຳຜິດກົດໝາຍ, ໂດຍສະເພາະກຸ່ມຄໍເຊັນເຕີຢ່າງເດັດຂາດ. ກຳນົດແລ້ວມື້ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ກອງປະຊຸມກຳມະການກອງເລຂາຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ, ຈັດຂຶ້ນໃນວັນທີ 5 ກຸມພາ ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ກອງປະຊຸມໄດ້ຕົກລົງຮັບຮອງເອົາມື້ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ ແມ່ນໃນລະຫວ່າງວັນທີ 15 ຫາວັນທີ 25 ພະຈິກ 2025 ນີ້. ວັນທີ 6 ກຸມພາ 2025 ເວລາ 13 ໂມງ 50 ນາທີ ເກີດເຫດໄຟໄໝ້ຮ້ານເຂົ້າປຽກພະໂພ ຢູ່ບ້ານພະໂພ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເຈົ້າໜ້າທີ່ໄດ້ນຳໃຊ້ລົດມອດໄຟຈຳນວນເຈັດຄັນ ແລະ ໃຊ້ເວລາ 2 ຊົ່ວໂມງ ຈຶ່ງສາມາດຄວບຄຸມໄຟໄວ້ໄດ້. ຜ່ານການກວດກາຂອງເຈົ້າໜ້າທີ່ກ່ຽວຂ້ອງເຫັນວ່າ ສາເຫດຂອງການເກີດອັກຄີໄພດັ່ງກ່າວ ແມ່ນຍ້ອນໄຟຟ້າລັດວົງຈອນ ຢູ່ສາຍໄຟຟ້າເນັ່ງຜ່ານລະບຽງເບື້ອງນອກເຮືອນ ແລ້ວໂຍດລົງໃສ່ວັດຖຸທີ່ເປັນທາດໄໝ້ງ່າຍຢູ່ບໍລິເວນນັ້ນ ແລ້ວລຸກໄໝ້ຂຶ້ນ. ກົມຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ໄດ້ແຈ້ງໃຫ້ຮູ້ວ່າ ໃນເວລາ 18 ໂມງຂອງວັນທີ 6 ກຸມພາ 2025 ໄດ້ເກີດໄຟໄໝ້ໂຮງງານກາເຟມິລາໂຄລາວຈຳກັດຜູ້ດຽວ ແລະ ບໍລິສັດມິລາໂຄອາຫານ ແລະ ເຄື່ອງດື່ມຈຳກັດຜູ້ດຽວ ຢູ່ບ້ານດອນກອຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເຈົ້າໜ້າທີ່ມອດໄຟ ແລະ ກູ້ໄພ ໃຊ້ເວລາດັບມອດ 6 ຊົ່ວໂມງ ຈຶ່ງສາມາດຄວບຄຸມໄຟໄດ້. ທ່ານຜູ້ຊົມທີ່ເຄົາລົບ, ໄລຍະນີ້ມີອັກຄີໄພເກີດຂຶ້ນຢ່າງຕໍ່ເນື່ອງ. ຂໍໃຫ້ແຕ່ລະຄອບຄົວຍົກສູງສະຕິປ້ອງກັນອັກຄີໄພໃຫ້ສູງຂຶ້ນກວ່າເກົ່າ. ວັນທີ 7 ກຸມພາ 2025 ເກີດເຫດລົດສອງແຖວສົ່ງນັກທ່ອງທ່ຽວຂີ່ເຮືອຄາຍັກໄຫຼລົງນ້ຳຊອງຢູ່ຈຸດປ່ອຍເຮືອເຂດຖ້ຳລົມ ຂົວສີຟ້າ ເມືອງວັງວຽງ ແຂວງວຽງຈັນ. ໂຊກດີມີຫຼາຍຄົນໄດ້ເລັ່ງໃຫ້ການຊ່ວຍເຫຼືອໄດ້ທັນ, ເຮັດໃຫ້ທຸກຄົນປອດໄພ. ຈະມີຫຼາຍກິດຈະກຳຈັດຂຶ້ນໃນລະຫວ່າງກາງເດືອນກຸມພານີ້. ໃນນັ້ນມີງານນະມັດສະການພະທາດຫີນວັດພູຈຳປາສັກປະຈຳປີ 2025 ຈະຈັດຂຶ້ນໃນລະຫວ່າງວັນທີ 10 ຫາວັນທີ 12 ກຸມພາ 2025. ໃນງານນະມັດສະການພະທາດຫີນວັດພູປີນີ້ ຈະມີຫຼາຍກິດຈະກຳເພື່ອສ້າງຄວາມປະທັບໃຈ ແລະ ຄວາມເບີກບານມ່ວນຊື່ນໃຫ້ແກ່ແຂກ ແລະ ຜູ້ຄົນ ກໍຄືນັກທ່ອງທ່ຽວທີ່ເຂົ້າມາທ່ຽວງານ. ເປີດປະຕູສູ່ງານນະມັດສະການພະທາດສີໂຄດຕະບອງປະຈຳປີ 2025 ເຊິ່ງຈັດຂຶ້ນໃນລະຫວ່າງວັນທີ 5 ຫາວັນທີ 12 ກຸມພາ. ກິດຈະກຳທີ່ໄດ້ຈັດຂຶ້ນໃນປີນີ້ປະກອບມີຂະບວນແຫ່, ມີມະໂຫລະສົບຄົບງັນ, ແຂ່ງຂັນກິລາ, ແຂ່ງຂັນສິລະປະ ແລະ ງານຕະຫຼາດນັດ. ສະຫຼຸບຂ່າວເດັ່ນໂດຍ ມີເດຍລາວ.